ໂທ້ ພີ່ນ້ອງເອີຍ ຕະຫຼາດເດີນນີ້ມາຊື້ເຄື່ອງກ່ອນ ຊື້ເສື້ອ. ເປີດພາບມາພີ່ນ້ອງ ຕະຫຼາດສະຫວັນນະເຂດນະ. ປາ ຍິ່ງໃຫຍ່ ເຊໂນ ບໍ່ແມ່ນສະຫວັນ ເຊໂນບໍ່? ໂທ້ ພີ່ນ້ອງເອີຍ ນັ້ນແຫຼະ ຕະຫຼາດເຊໂນເນາະ ຕະຫຼາດເຊໂນ. ໂດຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາ ບາດນີ້ເລາະຕະຫຼາດກ່ອນ ບ່າວເມກພາທົວພີ່ນ້ອງເອີຍ ບໍ່ຮູ້ວ່າຊິເປັນແນວໃດນະ. ຫຼາຍດີເດີ ບ່າວຕູນເດີ. ສະບາຍດີເດີ ສະບາຍດີເດີ ບ່າວຝົນ. ໂດຍ ສະບາຍດີ ສະບາຍດີເດີ ບ່າວເມກ. ໄດ້ໆ ໄປ ບາດນີ້ພີ່ນ້ອງເອີຍ ປາ ເອົາລົດໃຫຍ່ເຂົ້າເລີຍ ແຮງແທ້ເນາະ ທີມງານເຮົາ. ປາ ສິລິນີ້ ສິລິພາທົວເນາະ ບ່າວເມກພາທົວກໍວ່າໄດ້ພີ່ນ້ອງ. ປາ ເອົາລົດໃຫຍ່ເຂົ້າເລີຍພີ່ນ້ອງ. ໂອ້ ບ່າວຝົນຊຽນເດ້ນີ້. ໄປ ອັນນີ້ລົງ ມາ. ບ່າວເມກພາທົວ ພາລົງ ຫຼືວ່າພາໄປຊື້ເຄື່ອງ. ບ່າວເມກ ໃສ່ໄມແດ່ ພໍໄດ້ຖາມ. ໂອ້ ເກີບ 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 ເກີບ. ເພງເດ້. ຮະ? ມີເພງເດ້. ໃຫ້ຄຸນກໍໄດ້ ຫຼາຍຫ້າງເຕີບ. ເປີດເພງບໍ່ໄດ້ ຕິດລິຂະສິດນະ. ໂອ້ ບໍ່ເຫັນຫຍັງເລີຍ. ມືກັນບໍ່ເຈັບ. ໄປ ເມືອງອຸທຸມພອນ ແຕ່ວ່າເຊໂນເດ້. ຕະຫຼາດເຊໂນ ມັນບໍ່ມີໂຕມັກ. ນີ້ເດ້. ໂອ້ ຊື້ບໍ່ນະ? ຊື້ ມີຂາຍເຊີຍພີ່ນ້ອງເອີຍ. ລອງຖາມເພິ່ນຂາຍເທົ່າໃດ? ລອງຖາມເພິ່ນຂາຍເທົ່າໃດ? ຮະ? ແສນຫົກບໍ່? ຮູ້ຈັກລາວບໍ່? ຢູ່ໃນຮູບນີ້ເຈົ້າຮູ້ຈັກບໍ່? ຮູ້ຈັກເຮົາບໍ່? ຮູ້ຈັກຜູ້ນີ້ບໍ່? ບໍ່ຮູ້ຈັກ. ມືກ້ອງ ມືກ້ອງຜູ້ນັ້ນແຫຼະ ບ່າວເມກ. ຂອບຄຸນເດີ ຂາຍເຮັງໆ ເຮັງໆ ປັງໆ. ນຳເຮົາມີຢູ່ຫຼາຍໂຕຢູ່. ບໍ່ທຳມະດາເດີ. ຂ້ອຍມັກຢູ່ ແຕ່ວ່າສຳລັບຂ້ອຍມັນໃຫຍ່ເດ້. ໄປໆ ພາມັນໄປ. ເສື້ອຜູ້ຍິງ ເລືອກເສື້ອຜູ້ຍິງບໍ່? ວ່າເສື້ອບ່າວຝົນນີ້ເດ້. ບ່າວຝົນມັກເລືອກເສື້ອຜູ້ຍິງ ໄປເລືອກ ມັກແບບຜູ້ຍິງບໍ່? ໃສ່ເສື້ອ ເສື້ອຍືດ ເສື້ອດຳ ຕຳຫຼວດ. ໄປ. ປາດໂທ້ ໂຄດໃຫຍ່ເລີຍພີ່ນ້ອງເອີຍ. ນີ້ ຫາແລ້ວ ຊື້ເກີບ ເກີບ ແຕ່ວ່າເກີບນີ້ບໍ່ຕ້ອງແພງ. ບໍ່ເຈັບ ເກີບບໍ່? ແບບນີ້ບໍ່ເຈັບ ມັກສະໄຕແບບນີ້. ໃສ ພຸ້ນໆ ໂຊນພຸ້ນ ເຫັນບໍ່? ອໍ ໄປ ໄປ ບໍ່ເຈັບ ມັກສະໄຕແບບນີ້. ເຂົ້າໃນເລີຍ. ໄດ້ບໍ່? ເດ້ ໂຊນຂາວຫັ້ນນະ ແມ່ນນະ ເນາະ. ເດີ ຂໍອະນຸຍາດເດີ. ປາດໂທ້ ເກີບ 37. ນີ້ ເອົາເບີ 3. ເຂົາໃສ່ແລ້ວແຕກນະ. ຖ່າຍຄລິບຢູ່ເດີ. ມັນຫຼອກ ມັນຫຼອກເລີຍ. ໃສ່ບໍ່ຮອດເດືອນ ມັນໃສ່ທຸກມື້ຈັກສ່ຳໃດ. ອັນນີ້ຂະໜາດວ່າເດືອນເທື່ອໜຶ່ງໃສ່. ພໍດີເທົ່າໃດ? ຮະ? ຮະ? ເທົ່າໃດ? ລາຄາເທົ່າໃດ? ບ່າວເມກ ເຈົ້າເຄີຍຊື້? ຈັກແລ້ວ ບໍ່ 200,000. 200,000. ອໍ ແພງ. ເລືອກຄູ່ຕົວອື່ນຊະ ເອົາເງິນນ້ອຍ. ເທົ່າໃດ? 125,000. ລຸ້ນແບບນີ້ນະ ບ່າວເຈັບເອີຍ. ໃຊ່ ນີ້ມັນເພີ່ມເດ້ ມັນເພີ່ມຄວາມສູງ ເພີ່ມຄວາມສູງເດ້. ອໍ ແມ່ນບໍ່? ໜ້າຈະພໍດີຢູ່ ຕະໝອຍ ມັນໜ້ອຍຢູ່ ລອງມາ. ເອົາ ຈັບໄປນີ້ ສະບາຍດີເດີ. ໄດ້ບໍ່? ໄດ້ຢູ່ນີ້ ງາມຢູ່. ເທົ່າໃດນີ້? ຖາມລາຄາກ່ອນເດີ. ເທົ່າໃດກໍ? 260,000. ນີ້ບາງຢ່າງກໍ 200,000. ລາຄານັ້ນແຫຼະ ສ່ຳນັ້ນ. ອຸ້ຍ ຫຼຸດໃຫ້ຢູ່. ລາວຫຼຸດໃຫ້ເປັນເຄິ່ງ ກໍໄດ້ ໄດ້ພໍດີເລີຍ. ມັນກໍເພີ່ມຢູ່ເດ້ ເພີ່ມຂະໜາດຢູ່ເດ້ ແຕ່ບໍ່ແມ່ນເພີ່ມຄວາມສູງ. ເທົ່າໃດ? ຫຼຸດໃຫ້. ເອົານຳເຈົ້າ 250,000 ກໍໄດ້. ອ້າວ 250,000 ແລ້ວກໍຫຼຸດແລ້ວກໍຍັງ 250,000. 230,000 ກໍໄດ້. ເອົາ 260,000 ເດ້. 230,000 ຊະ. ດຽວຊິຖາມແລ້ວເບິ່ງ. ເອົາເງິນໜ້ອຍນະ ບໍ່ໄດ້ອາຍ ເປັນນະ. ເຮົາເວົ້າຄວາມຈິງ. 230,000 ໄດ້ບໍ່ໂຕນີ້ຫາ? 230,000. 250,000 ກໍໃຫ້ໂລດຜູ້ບ່າວ. ໂອ້ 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 240,000 ເອົາ ລົດໃຫ້ ອີກ ແລ້ວຫຼຸດໃຫ້ເຈົ້າ 130,000 ເປັນໄດ້ເອື້ອຍ. ຂາຍ 260,000 ເດ້. ເງິນໜ້ອຍເດ້ ເຮົາມັນເງິນໜ້ອຍເດ້. ມາແຕ່ໄກ ມາແຕ່ໄກເດ້. ມາແຕ່ໄກເດ້ ເຊກອງ ບ້ານນອກ. ມາແຕ່ບ້ານນອກເດ້ນີ້. ມາແຕ່ບ້ານນອກບ້ານນາ. ແມ່ນບໍ່? ເງິນຄຳກໍບໍ່ມີ. ເງິນຫຼາຍຢູ່ໃສ? ເວົ້າແລ້ວບ້ານນອກ ບ້ານໃນ. ບ້ານໃນ ມີບ້ານໃນ ບ້ານ ຫຼຸດໃຫ້ເທົ່າໃດເອື້ອຍ? 130,000 ເອີ 230,000. ນີ້ ເບິ່ງເອົາເງິນນີ້ ນີ້ ພີ່ນ້ອງເອີຍ ເບິດຕົນເບິດໂຕເລີຍ. ແມ່ນບໍ່ເນາະ? ເບິດຕົນ ຄັນເບິດນີ້ກໍເບິດເລີຍ ພີ່ນ້ອງເອີຍ. ມື້ນີ້ນີ້ອາໄສບ່າວເມກລ້ຽງ ພີ່ນ້ອງ. ເທົ່າໃດກໍ ນີ້ ນີ້ 230,000 ເຈົ້າຕື່ມໃຫ້ກໍໄດ້. ເອົາ ທອນມາໂລດ. ໃຫ້ຕິບບໍ່? ຫຼືວ່າໃຫ້ຕິບ? ມັນບໍ່ມີຕິບຢູ່ນີ້ ເງິນໜ້ອຍ ອາຍເດ້. ເຂົ້າຕະຫຼາດຍາມໃດມີແຕ່ຕໍ່ກັບຕໍ່ ຕໍ່ໄປຕໍ່ມາຈົນແມ່ຄ້າໄລ່ເກະກະ ແມ່ຄ້າວ່າຊິຊື້ກໍບໍ່ຊື້ ມີແຕ່ຕໍ່. ໃສ່ເລີຍເດີ. ຂ້າງໜ້າ ມາ ຍ່າງມາເລີຍ ໃສ່ເລີຍ ໃສ່ເລີຍ. ໂດຍ ຄືບໍ່ເບິດແລ້ວເດີ. ບໍ່ ບໍ່ ຮຽບຮ້ອຍແລ້ວ. ມັນມີຢູ່ບໍ່ເສື້ອມັນ? ງາມກໍດີກວ່າໃສ່ເສື້ອຕົວເກົ່ານີ້. ຖົງເສື້ອເດ້ ເອົາຊ່ອຍໜຶ່ງເດ້. ໃຈເດີ ໂດຍ ໂດຍ ບໍ່ມີຕິບເດີ. ເອົາ ໃສ່ເລີຍ ໃສ່ເລີຍ ໃສ່ເລີຍ. ໃຫ້ຊື່ໆກໍໄດ້ ຈ່າຍເງິນນຳຫຼັງ. ຄິດໜີໄດ້ບໍ່? ໂອ້ ໃຈດີແທ້. ມານັ່ງຂາຍເຄື່ອງ. ພໍດີຜົວມາບັດນີ້ເນາະ. ດຽວລາວຕິດໜີ້ ລາວມານັ່ງຂາຍເຄື່ອງນຳ ມາລາວຫົວ ມາໃສ່ໜີ້ບໍ່? ຂາຍເຄື່ອງໃຫ້ ຂາຍເຄື່ອງ ໃຈດີເດ້. ຈັ່ງເມືອເດີ. ໄດ້ຖົງຢີນໜຶ່ງກັບຖົງຢີນໃສ່ຕະຫຼາດນີ້. ນີ້ສະໄຕບໍ່ຕູ ບໍ່ຖິ້ມເດີ ເກີບນີ້ເດີ. ນີ້ ບໍ່ມີວັນຖິ້ມ ເມືອໃສ່ຢູ່ບ້ານພຸ້ນລະພີ່ນ້ອງ. ເກັບ ນີ້ ນີ້ ສົບ ມີໂສ້ເດ້ນີ້. ເອົາຫຍັງໂສ້? ໄປ ບາດນີ້ ມື້ໜ້າ ມື້ໜ້າກ່ອນ ຫາເງິນອີກ ໄດ້ເກີບເລີຍ. ຄືເຈົ້າເລີຍ ເຈົ້າໃສ່ແລ້ວຄື ເອີ ກໍຄືຂ້ອຍຫັ້ນແຫຼະ ມັນຊິຄືໃຜລະ? ຈະໃສ່ຄືເລີຍອັນນີ້ ຄືເລີຍເນາະ ຄືຂ້ອຍເລີຍ. ແມ່ນ ບໍ່ຄືຄົນລາວ. ເສື້ອໃສ່ອີກແມ່ຕົວໜຶ່ງ. ອໍ ເງິນໜ້ອຍເບິດເລີຍ. ສົ່ງເດ້ ໃສ່ເຕັມຊຸດໂລດ. ເບິດສ່ຳນີ້ເລີຍ ເຕັມຊຸດເລີຍນີ້ ແຕ່ບໍ່ຫຼໍ່. ໄປ ໃຈຫຼາຍໆເດີ. ເອີ ຂອບໃຈ ເດີ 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 ມາອຸດໜູນ. ຂອບໃຈຫຼາຍໆ ທີ່ຫຼຸດໃຫ້ 5,000 ກີບ ພີ່ນ້ອງ. ເວົ້າຫຼໍ່. ລະວັງ ເດີພີ່ນ້ອງເອີຍ. ໂອ້ ໂອ້ ບໍ່ໄດ້ເດີ ເຈັບບໍ່? ບ່າວຝົນ ຈັບແດ່ ອີຫຍັງເດ ຢູ່ໃນ ໂອ້ ມີນ້ຳຢູ່ໃນ. ບໍ່ໄດ້ແລ້ວ ແບບນີ້ບໍ່ໄດ້ການເລີຍພີ່ນ້ອງເອີຍ. ເປັນແນວໃດ? ມີນ້ຳຢູ່ໃນ ນ້ຳເຂົ້າຕອນໃດອີກ? ໄປ ໄດ້ຫາຍບັດນີ້. ໄປໃສຕໍ່ກັນ? ຕອກໆ ເດີ ໂອ້ ມີແຕ່ເລືອກກັບເລືອກພີ່ນ້ອງ. ສະບາຍດີເດີ ເຈົ້າຂອງຮ້ານບໍ່? ອໍ ໄດ້ບໍ່? ມັນໃຫຍ່ໂພດ. ໃຫຍ່ໂພດບໍ່? ໂອ້ ໃຫຍ່ໂພດ. ນີ້ ພຸ້ນ ບ່າວຝົນ ໄອ້ຕຽງ ພຸ້ນ ເກືອບໄອ້ຕຽງຢູ່ເທິງ. ນີ້ ໂອ້ ນີ້ໆໆ ຄືເລີຍ. ຖາມເງິນເຈົ້າມີບໍ່? ເງິນເຈົ້າມີບໍ່? ບໍ່ມີ ແຕ່ວ່າລອງ. ອໍ ຖືກດ່າຄັກ ໆ. ມີແລ້ວ ພາຍກະເປົາຜູ້ໃຫຍ່. ໂອ້ ໃຫຍ່ໂພດ. ໃຫ້ລາວເລືອກກໍໄດ້ ພຸ້ນ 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 ພຸ້ນ. ເອົາເລີຍ ຈັດ. ເອົາອັນນີ້ບໍ່? ໄປພີ່ນ້ອງ ຕິດຕາມວ່າເຮົາຊິໄປໃສຕໍ່ພີ່ນ້ອງເນາະ. ໄປ ຂຶ້ນລົດບາດນີ້. ແພງເນາະ ຢູ່ນີ້ເນາະ. ເຕັມເລີຍ. ໄປພີ່ນ້ອງ ໄປທ່ຽວກັນເລີຍ. ໄປນີ້. ສະບາຍດີ ສະບາຍດີ ສະບາຍດີເດີ. ບໍ່ເຫັນເລີຍ. ອໍ ໄປວັດບໍ່? ແມ່ນ ໄປ. ສັບສົນເລີຍບ່າວຝົນເນາະ. ວິນຫົວເລີຍ. ນີ້ບໍ່? ອອກໄປເລີຍ ເມື່ອກີ້ນີ້. ໂອ້ ກັບຜິດ ກ່ຽວອອກທາງຜິດ. ໂອ້ ໂທ້ ພີ່ນ້ອງເອີຍ ໂອ້ ຫຼູຫຼາຂະໜາດ ພີ່ນ້ອງເອີຍ. ອັນນີ້ແຫຼະ ເຮົາຄົນບ້ານນອກເຂົ້າໃນເມືອງ ບໍ່ຮູ້ຈັກອີ່ຫຍັງເລີຍ ພີ່ນ້ອງເອີຍ. ກໍບໍ່ຕ້ອງຖືສາເນາະ ແບບມົ້ວຊົ່ວເລີຍ ພີ່ນ້ອງເອີຍ. ບໍ່ແມ່ນ ບໍ່ໃຫ້ເວົ້າແຖວນີ້ ຮູ້ຈັກເບິດບໍ່ເຂດນີ້? ແມ່ນ ເຊໂນນີ້ຮູ້ຈັກທຸກຊອກທຸກຊອຍ. ອໍ ເຈົ້າ. ແຕ່ສະຫວັນນີ້ກໍບໍ່ເບິດປານໃດ. ເວລາບ່າວເມກໄປຊື້ແນວກິນແນວຢາກ ຍ່າງເອົາບໍ່? ອໍ ຂີ່ລົດ. ຂີ່ລົດບໍ່? ມີລົດສ່ວນໂຕ. ລົດສ່ວນໂຕ. ໂດຍ. ລົດກະບະ. ລົດກະບະ ລົດຈັກ. ຈັກບໍ່? ມັນຕ້ອງຮູ້ເບິດແຫຼະຊັ້ນ ຂີ່ລົດຈັກ. ໄປໃສບັດນີ້? ທ່ຽວໃສບັດນີ້? ທ່ານອິງຫັງ ນີ້ບໍ່ ບ່ອນມື້ຄືນ? ແມ່ນ. ອໍ ໄປເບິ່ງທ່ານອິງຫັງ ພໍດີກໍນັດນະ ນັດເຈີ ພໍດີອ້າຍເພິ່ນຊິຂ້າມມາຊ່ວງສວຍໆ ກໍພໍດີທາງດຽວກັນນັ້ນ. ບໍ່ ສະແດງວ່ານີ້ອ້າຍບໍ່ທັນກັບມາບໍ່? ແມ່ນ ເພິ່ນຊິຖ້າຮັບແມ່ພິມມາເລີຍນະ. ອໍ ໂດຍໆ ໂທຖາມເພິ່ນລະ. ນ້ຳໃຈວັນຊາດທີ 2 ທັນວາ ມັນຍືນກາຍແລ້ວພີ່ນ້ອງ. ໂອ້ ແສງອະລຸນ ແສງອະລຸນໝູ່ເຈົ້າບໍ່? ບໍ່ນະ. ແຕ່ທາງງາມຢູ່ເດ້ທາງນີ້ເນາະ. ກໍງາມ ມັນກໍຍັງດີເດ້ ຫີນບໍ່ ເມັດຫີນບໍ່ ອັນນີ້ມັນ ເຮົາຂີ່ໄວຍັງບໍ່ຮູ້ສຶກປານໃດນະ ຕຶດໆ ຄັກ ໂອ້ ເຮືອນເຂົາ ໂອ້ ຫຼູຫຼາຂະໜາດ ບໍ່ຮູ້ວ່າເບິດຈັກຕື້ເຮືອນ. ຫຼາຍເຕີບ. ທາງອີ່ຫຍັງເຂົາເອີ້ນ? ທາງເລກທີ 13 ນີ້. ແບບເສັ້ນທາງເລກທີບໍ່ ຫຼືວ່າຊື່ແບບ ມັນເຂົາເອີ້ນຊື່ ສະຫວັນເຊໂນ. ສະຫວັນເຊໂນ ຄືແນວວ່າທາງໄປສະຫວັນກັບເຊໂນເນາະ. ເອີ. ຄິດວ່າເສັ້ນເລກທີ 13 ນະນີ້ ກໍຄືທາງບ້ານເຮົານີ້ເສັ້ນເລກທີ 16. ແມ່ນ ໜ້າຊິ 13. ໄປພີ່ນ້ອງ ເຮົາຊິຖ່າຍບ່ອນແບບຄັກໆໃຫ້ເບິ່ງພີ່ນ້ອງເນາະ. ປ້າ ພີ່ນ້ອງ ທາງນີ້ຄັກອີ່ຫຼີ. ລົງສະຕໍຣີ ລົງສະຕໍຣີ. ເຫັນແຕ່ກົກໄມ້ພີ່ນ້ອງເອີຍ. ເນາະ ມັກຫຍັງ. ນີ້ແບບນີ້ງາມ ແບບນີ້ເນາະ ເສັ້ນທາງແບບນີ້ ແຕ່ວ່າຄັນໄມ້ລົ້ມຍາມໃດນີ້ ວິວມັນໄດ້ເຢັນເລີຍນະພີ່ນ້ອງເອີຍ. ບ້ານດົງນາຄຳນີ້ພີ່ນ້ອງ. ນີ້ນະ ແຕ່ງເສັ້ນທາງ ເຮົາກໍເບິ່ງເລີຍ. ເດີເບິ່ງ ເດີໃກ້ໆນີ້ແຫຼະ. ຢູ່ໃສນີ້ ຮອດໃສລະ? ໄປອີກ ມັນຊິມີປ້າຍດອກທາງເຂົ້າ. ໂອ້ ໄປເລີຍ ນີ້ເດ້. ໃສ ເຂົ້າໄປນີ້ບໍ່? ໂດຍ. ຍິນດີຕ້ອນຮັບສູ່ງານບຸນນະມັດສະການພະທາດອີຫັງ. ໂອ້ ນີ້ບໍ່? ວັນສິນບໍ່ ມື້ນີ້ມີຄັນ. ປາໂທ້ ຂາຍດອກໄມ້ເຕັມເລີຍພີ່ນ້ອງ. ຊື້ໃນວັດເລີຍ. ຢາກເບິ່ງພະທາດອີຫັງ ຄັ້ງແລກເລີຍພີ່ນ້ອງ ຫົວປັບຫົວປັບເລີຍ. ໄກບໍ່ເຂົ້າໄປນີ້? ບໍ່ແມ່ນ. ບໍ່ໄກ ປະມານກິໂລໜຶ່ງ. ກິໂລໜຶ່ງ. ໄປພີ່ນ້ອງ ໄປນຳກັນ. ໄປ ນີ້ບໍ່? ພະທາດອີຫັງນີ້ບໍ່? ໂອ້ ເຫັນແຕ່ໃນປຶ້ມ ທາດຫຼວງ ຕອນເຮົາຍັງຮຽນ ຍັງນ້ອຍ. ໂອ້ຍ ເຫັນໃນປຶ້ມ ເຫັນໃນທີວີນີ້ແຫຼະ. ສະບາຍດີເດີ ໄປ ພາທົວແດ່. ຢາກເບິ່ງ ຢາກເຫັນ ຢາກສຳຜັດວ່າຊິເປັນແບບໃດ ພີ່ນ້ອງເອີຍ ຢູ່ໃນ. ໄປ ໄປ. ໂອ້. ຂອບໃຈເດີ ທີ່ຊ່ວຍຊີວິດອ້າຍ. ມາແລ້ວ. ສະບາຍດີເດີ. ມາເຖິງແລ້ວພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ ຄັ້ງແລກເລີຍພີ່ນ້ອງເອີຍ. ງາມໃດເດີຄົນຫຼໍ່ເດີ. ໂອ້ຍ ເຮົາຄົນຫຼໍ່ ມີຄົນຫຼໍ່ຢູ່ນີ້ ມີແຕ່ຄົນຂີ້ເຣ. ມີບ່ອນອ່ານປະຫວັດຢູ່ບໍ່? ໜ້າຊິ ປາໂທ້ ພີ່ນ້ອງເອີຍ ບ່ອນອ່ານ ນະ ເປັນໃດບັນຍາກາດ? ປາ ມີ ບໍ່ຖາມກໍໄດ້ ມາດູໂພດ. ມີບ່ອນອ່ານປະຫວັດ ບ່ອນອ່ານທີ່ມາບໍ່? ຮະ? ມີບ່ອນອ່ານປະຫວັດບໍ່? ມີຢູ່. ຢູ່ໃສ? ເດ້ ເອີຍ ບໍ່ແມ່ນເດ້ ປະຫວັດການສ້າງ. ແມ່ນ ເພິ່ນສ້າງແຕ່ປີໃດ ຜູ້ໃດເປັນຄົນສ້າງຊີ້ນະ. ແຕ່ບໍ່ແມ່ນວ່າລົບຫຼູ່ເພິ່ນ ແຕ່ວ່າຢາກຮູ້. ມັນມີປຶ້ມຢູ່ ແຕ່ວ່າເຮົາບໍ່ຮູ້. ຍາວ ອ່ານນັ້ນແຫຼະ. ຍາວເຕີບໜຶ່ງ. ເຈົ້າ ໄຫວຢູ່ບໍ່? ຄັນໄຫວ ອະລັງການເລີຍພີ່ນ້ອງ ອ້ອມຮອບກຳແພງແບບຄັກແຮງພີ່ນ້ອງເອີຍ. ໄຫວ້ຂໍພອນບໍ່? ແມ່ນ. ໂອ້ ວິວເຮົາປັງໆເຮງເນາະ. ພຸ້ນ ໄດ້ ສ່ຳຕຶກ. ຫຍ້າສະອາດສະອ້າງເລີຍ ບໍ່ມີບ່ອນເປື້ອນເລີຍພີ່ນ້ອງເອີຍ. ມານີ້ຕ້ອງຖ່າຍຮູບພີ່ນ້ອງເອີຍ. ແມ່ນ ໃຫ້ຢູ່ກ້ອງບາງຢ່າງໄປໃສ ໃຫ້ເພິ່ນຖ່າຍ. ບໍ່ ເຮົາຖ່າຍເອງກໍໄດ້ ກ້ອງເຮົາ. ບໍ່ ຊິເອົາຮູບໜຶ່ງເອົາໄວ້. ໄດ້ ໄດ້. ເອົາເນາະ. ຄືຊິແມ່ນ ບໍ່ຈັກປານໃດ. ໄປ ພີ່ນ້ອງນະ. ຈັບເລີຍນະ. ເປີດພາບມາພີ່ນ້ອງເອີຍ ນີ້ ເຈົ້ານີ້ຮ້ອງບໍ່ເປັນບໍ່? ທີມງານເຮົາກຳລັງນັ່ງ ໂອ້. ປ້ອນເກັ່ງກໍແບ່ງເພິ່ນເດີ ປ້ອນເກັ່ງ. ສະບາຍດີເດີ ສະບາຍດີເດີ ສະບາຍດີເດີນ້ອງເດີ ສະບາຍດີເດີ. ມາ ເພງຫຍັງ? ລົມວອຍໆ. ລົມວອຍໆບໍ່? ຢືນຟ້ອນໂລດນະ. ບໍ່ຟ້ອນກໍໄດ້. ຟ້ອນໂລດ. ລົມວອຍໆ ຍື່ນໃຈລອຍ ຄຶດຮອດຜູ້ບ່າວ ເບິ່ງລຳຄອງພົດພອງໄຫຼລົງຍາວໆ ຢ້ານຄືຫົວໃຈຜູ້ບ່າວ ຢ້ານຄືຫົວໃຈຜູ້ບ່າວ ບໍ່ຮັກສາວລາວແລ້ວໄປແຍ່ງສາວໄທ ຖ້າອ້າຍຍັງມີໃຈສອງ ຄົງມີງານດອງຂອງສາວລາວບ່າວໄທ ລຳໂພງຫຼືຊິມາຂວາງໃຈ ຕັ້ງແຕ່ໄດ້ໃນສຽງລາວກັບໄທ ບໍ່ມີຄວາມໝາຍຊິກັ້ນໃຈສອງເຮົາ ບໍ່ມີຄວາມໝາຍຊິກັ້ນໃຈສອງເຮົາ. ເດັກສາວບ້ານນອກ ຂໍເລືອກຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ທີ່ພັດທີ່ພາເປັນຈັ່ງໃດນໍ ຈາກນາ ແລະ ຖິ່ນ ກົ້ມກາບລົງດິນ ກາບໜ້າແມ່ພໍ່ ຫຍິບດິນໃສ່ຫົວ ແລະ ກ້າວຕໍ່ ຜ່ານ ຕມ ໂບກມືອາໄລ ຍາກເຢັນແສນເຂັນ ຊີວິດລຳເພັນຄົນພະເນຈອນ ສູ່ກຸງເທບມະຫານະຄອນ ເວທີສູ້ຢູ່ກາງເມືອງໄທ. ສາວລາວຕົວນ້ອຍ ຕາພາດຕາພອຍ ຈາກບ້ານມາໄກລ ຫວັງແຄ່ເງິນຈັກກ້ອນກັບໄປ ໃຫ້ຄົນທັງບ້ານຢູ່ດີກິນດີ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາຫວັງໃຫ້ແມ່ພໍ່ເພິ່ນພໍໄດ້ຂີ່ ເໜື່ອຍຍາກບໍ່ທໍ້ ເພື່ອວັນໂລດຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້າເໜື່ອຍດ່າຊ້ຳຢ້ຳຢີ ແຕ່ຍັງເປັນລູກຈ້າງທີ່ດີ ເພື່ອລໍຝັນຄືນເມືອບ້ານເຮົາ ສາວລາວຄົນນີ້ ຕາສູ້ພັກດີເພື່ອຄົນຂ້າງຫຼັງ ລຳບາກສ່ຳໃດກໍຕາມຊ່າງ ທຸກສິ່ງທີ່ຫວັງຕ້ອງບໍ່ສູນເປົ່າ ຫາກຄືຝັນໄວ້ ບໍ່ດົນຄົງໄດ້ຄືນເມືອບ້ານ ບອກກັບໃຈສູ້ເດີສາວລາວ ໃຫ້ສົມຫອບເອົາຝັນຄຳຄູນ. ໂອ້ຍ ມ່ວນຫຼາຍ ແບ່ງກັນເດີ ແບ່ງກັນໃຫ້ນ້ອງເພິ່ນ. ສຸດຍອດຫຼາຍ. ຮຽນເອງບໍ່? ຝຶກເອງບໍ່ ຫຼືວ່າພໍ່ແມ່ຝຶກໃຫ້? ບໍ່ ຮ້ອງເອງ ຝຶກເອງ. ຮ້ອງເອງ. ອໍ ອາຍຸຈັກປີແລ້ວນ້ອງ? 13. 13 ປີ. ຂໍໂທດ ນ້ອງຊື່ຫຍັງ? ຊື່ລໍລາ. ລໍລາ. ອໍ ມ່ວນພີ່ນ້ອງເອີຍ ໄປປະກວດນີ້ໂອເຄພີ່ນ້ອງເອີຍ. ບ່າວເຈັບກະມັກຮ້ອງເພງຢູ່ ແຕ່ວ່າສຽງບໍ່ຄ່ອຍໄດ້ປານໃດ. ມັກ ມັກ. ໃຊ້ໂທລະສັບບໍ່? ມີໂທລະສັບບໍ່? ບາງທີອ້າຍຢາກຕິດຕໍ່ຫຍັງນະ ຢາກໃຫ້ຮ້ອງເພງ ບາງທີມີເພງທີ່ຈຸອ້າຍເພິ່ນແຕ່ງໃຫ້ເດ້ ຊິບອກໃຫ້ຮ້ອງ. ມີບໍ່? ເຟສອີ່ຫຍັງມີບໍ່? ພິມເອົາຊື່ນ້ອງລໍລາ. ໂດຍ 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 ຈັກໜ້ອຍຊິຄົ້ນຫາເດີ. ແມ່ນ. ໂດຍ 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 ຈັບແດ່ ເອົາລາງວັນໃຫ້ນ້ອງ ລາງວັນຊະນະເລີດ ຊະນະເລີດໄດ້ແກ່ນ້ອງລໍລາ ປະກວດເອງ ບໍ່ມີຄູ່ແຂ່ງຕິ? ບໍ່ມີຄູ່ແຂ່ງພີ່ນ້ອງເອີຍ ເດີ ສູ້ໆເດີ ອ້າຍເຊື່ອວ່າຄວາມຝັນນ້ອງຊິເປັນຈິງ ຢ່າທໍ້ຢ່າຖອຍ. ຮູ້ຈັກສາວບຸນບ້ານນາບໍ່? ຫຶ? ຮູ້ຈັກ ສາວບຸນບ້ານນາ ຮູ້. ເປັນຫຍັງກັນກັບລາວ? ມາເລີຍ. ແບບ ຄືວ່າເຮົາຮ້ອງເພງໃຫ້ລາວຟັງຕອນອາຍຸ 12 ປີ ຢູ່ໃນບ່ອນ ໂດຍ ຫໍແຈກ. ອໍ ແລະຮ້ອງເພງ ໂດຍ ຟ້າແດງນາງໄອ. ໂອ້ ຟ້າແດງນາງໄອ. ເອົາອີກເລີຍ ຄັກໆ ມາ ບັດນີ້ຂອບອົກຂອບໃຈຫຼາຍໆເນາະ ສູ້ໆເດີ. ຊ້ອມທຸກວັນ ຊ້ອມຕະຫຼອດ ຊ້ອມໄປຊ້ອມມາ ມັນຊິເປັນນັກຮ້ອງເອງ. ມາ ຂອບໃຈຫຼາຍເດີ. ໄປ ພໍ່ພີ່ນ້ອງເນາະ ທາງທີມງານເຮົາກໍຂໍເດີນທາງຕໍ່ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມເນາະ ຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລະກໍໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ ບາຍບາຍເດີ ບາຍບາຍ ບາຍເດີພີ່ນ້ອງເອີຍ.